ສະບາຍດີ, ມື້ນີ້ຂ້າພະເຈົ້າຈະມາແນະນຳວິທີການຄັດລອກເອກະສານທີ່ເຮົາໄດ້ສ້າງໄວ້ໃນ PowerPoint ໄປໄວ້ໃນ Word ເນາະ. ວິທີກໍຄືໃຫ້ມາເຂົ້າຢູ່ທີ່ File ຈາກນັ້ນກໍມາເຂົ້າ Export ແລ້ວກໍມາຄລິກເລືອກ Create Handouts ແລ້ວກໍມາຕິກເອົາ Create Handouts. ຈາກນັ້ນກໍໃຫ້ເລືອກເອົາຮູບແບບຂອງເອກະສານ. ສຳລັບຮູບແບບອັນທີ 1 ຫາອັນທີ 4 ນີ້ເນາະ ທີ່ມີຮູບດຳໆຢູ່ເຄິ່ງກາງເຈ້ຍນີ້ ກໍຈະເປັນຮູບແບບປະສົມລະຫວ່າງ Word ກັບ PowerPoint ກໍຄືຈະເປັນຄືລັກສະນະການກອບເອົາຊີດຂອງ PowerPoint ໄປວາງໄວ້ໃນໜ້າ Word ແບບນັ້ນເນາະ ໂດຍທີ່ສາມາດລິງເຂົ້າມາແກ້ໄຂຢູ່ໃນ PowerPoint ໄດ້. ກໍຄືເຮົາຕິກເອົາ Path Link ນີ້ເຂົ້າໄປ ເວລາເຮົາແກ້ໄຂຂໍ້ມູນ ເຮົາກໍສາມາດຄລິກເຂົ້າມາ ແລ້ວຂໍ້ມູນມັນກໍຈະລິງເຂົ້າໄປໃນ PowerPoint ໃຫ້ເລີຍ. ໃນທີ່ນີ້ຂ້າພະເຈົ້າຈະມາແນະນຳຕົວສຸດທ້າຍນີ້ເນາະ. ຕົວສຸດທ້າຍນີ້ກໍຄືຮູບແບບຂອງ Outline Only. ຖ້າຫາກວ່າເຮົາຕິກເລືອກຕົວສຸດທ້າຍນີ້ ກໍຈະເປັນຮູບແບບຂອງ Word ໂດຍສະເພາະເນາະ ໂດຍທີ່ບໍ່ມີ PowerPoint ປະສົມ. ແຕ່ວ່າເອກະສານຂອງມັນກໍອາດຈະແຕກ ຫຼື ອາດຈະບໍ່ສົມບູນ, ອາດຈະເປັນເພາະຄອມ ຫຼືວ່າເວີຊັນຂອງ Microsoft Office ກໍມີສ່ວນເນາະ. ແຕ່ວ່າຄອມຂ້າພະເຈົ້າແມ່ນບໍ່ມາຄົບເນາະ ທັງເອກະສານ ໂດຍສະເພາະແມ່ນຮູບ ແລ້ວກໍຕາຕະລາງຈະບໍ່ມານຳເລີຍ. ຈະມາສາທິດເບິ່ງເນາະ, ເລືອກເອົາຮູບແບບທີ່ປ່ຽນເປັນ Word ໂດຍສະເພາະ ຕົວສຸດທ້າຍນີ້ເນາະ, ແລ້ວກົດໂອເຄເບິ່ງ. ໂປຣແກຣມມັນກໍຈະໂຫຼດໃຫ້ເນາະ. ເຮົາຈະເບິ່ງຢູ່ທີ່ Taskbar ກໍຈະເຫັນວ່າມີ Word ແຈ້ງເຕືອນຂຶ້ນມາ, ກໍໃຫ້ຄລິກເຂົ້າໄປເບິ່ງນີ້ເນາະ. ເຮົາກໍຈະເຫັນວ່າເອກະສານຂອງເຮົາໄດ້ເພີ່ມເຂົ້າມາໃນ Word ໄດ້ແລ້ວເນາະ. ກໍຈະເຫັນວ່າມີເອກະສານຢູ່ໃນ PowerPoint ນີ້ເນາະ, ໄດ້ມາຢູ່ໃນ Word ແຕ່ວ່າເອກະສານຂອງມັນກໍຈະແຕກຫາຍ ແລ້ວກໍບໍ່ຄົບແບບນີ້ເນາະ. ສຳລັບຄອມຂ້າພະເຈົ້າ, ແຕ່ວ່າຄອມຜູ້ອື່ນກໍບໍ່ຮູ້ວ່າຊິເປັນຄືກັນບໍ່ເນາະ. ຂ້າພະເຈົ້າເອງກໍບໍ່ເຄີຍລອງຄອມຄົນອື່ນມາກ່ອນ, ກໍໄປລອງເບິ່ງເນາະ. ຖ້າຫາກວ່າຂໍ້ມູນມາຄົບກໍຈະດີຫຼາຍ, ແຕ່ວ່າຄອມຂ້າພະເຈົ້າແມ່ນມາບໍ່ຄົບນີ້ເນາະ. ຈຳພວກຮູບກັບຕາຕະລາງກໍຈະບໍ່ເຫັນມາເລີຍ. ຖ້າຫາກວ່າມາຄົບເນາະ, ເຮົາກໍສາມາດທາສີເລືອກ ແລ້ວກໍປ່ຽນຟອນ ປ່ຽນສີ ປັບຂະໜາດ ເອົາໄວ້ໃຊ້ງານຕໍ່ໄດ້ເລີຍເນາະ. ແລະ ໃນທີ່ນີ້ຂ້າພະເຈົ້າຈະມາແນະນຳວິທີການຄັດລອກໃນຮູບແບບ Word ກັບ PowerPoint ປະສົມກັນເນາະ. ກັບມາ PowerPoint ອີກຄືເກົ່າເນາະ, ເຂົ້າມາ File Export Create Handouts Create Handouts. ເຮົາກໍຈະເລືອກຮູບແບບຢູ່ໃນສີ່ຮູບແບບນີ້ເນາະ, ເຊິ່ງສາມາດລິງເຂົ້າໄປແກ້ໄຂຢູ່ໃນ PowerPoint ໄດ້, ລິງເຂົ້າໄປຫາ PowerPoint ໄດ້ນັ້ນເອງ. ຫຼືວ່າເຮົາຕ້ອງການພາດໄວ້ຊື່ໆ ເຮົາກໍພາດໄວ້ໄດ້. ສາມາດຕິກເລືອກເນາະ, ແລ້ວກໍຈະມີບ່ອນຂຽນປະກອບໃຫ້ກັບຊີດທີ່ເຮົາກອບໄປອີກ. ຢູ່ໃນສີ່ຮູບແບບສາມາດເລືອກໄດ້. ສົມມຸດຂ້າພະເຈົ້າເລືອກຮູບແບບຕົວນີ້ ກໍຈະມີບ່ອນຂຽນຢູ່ລຸ່ມຂອງຊີດ PowerPoint ເນາະ. ທີນີ້ຂ້າພະເຈົ້າຕ້ອງການຢາກໃຫ້ລິງໄປຫາ PowerPoint ໄດ້ ກໍຕິກເອົາ Path Link ນີ້ເນາະ. ເວລາເຮົາແກ້ໄຂເອກະສານກໍຈະງ່າຍຂຶ້ນ. ຈາກນັ້ນກໍກົດໂອເຄ, ກໍລໍຖ້າໃຫ້ໂປຣແກຣມມັນໂຫຼດເນາະ. ກໍຈະເຫັນວ່າ Word ແຈ້ງເຕືອນຂຶ້ນມາ, ຕິກໃສ່ແລ້ວກໍຈະເຫັນວ່າໂຫຼດຢູ່, ກໍລໍຖ້າໃຫ້ມັນໂຫຼດຈົນສຳເລັດເນາະ. ສຳລັບວິທີນີ້ເອກະສານກໍຈະມາຄົບເນາະ, ແຕ່ວ່າຈະເປັນໜ້າຊີດຂອງ PowerPoint ວາງໄວ້ເລີຍເນາະ, ຈະບໍ່ເປັນຄືເອກະສານ Word. ນີ້ເນາະ, ຫຼັງຈາກທີ່ໂຫຼດມາແລ້ວກໍຈະເຫັນວ່າມີຮູບແບບ ເປັນໜ້າຊີດຂອງ PowerPoint ເນາະ ກໍຈະຂຽນວ່າຊີດ 1 ຊີດ 2 ຊີດ 3 ນີ້ເນາະ. ຖ້າຫາກວ່າເຮົາບໍ່ຕ້ອງການ ເຮົາກໍລົບຊີດອອກໄດ້ແບບນີ້. ຕ້ອງການຈະແກ້ໄຂຂໍ້ມູນ ເຮົາກໍຢາກໃຫ້ໃຫຍ່ອອກ ເຮົາກໍຂະຫຍາຍຍືດອອກແບບນີ້ເນາະ ຂະຫຍາຍຍືດອອກໄດ້ແບບນີ້. ຕ້ອງການຢາກແກ້ໄຂຂໍ້ມູນຢູ່ຂ້າງໃນ ເຮົາກໍຄລິກເຂົ້າໄປແກ້ໄຂໄດ້ເນາະ. ບໍ່ຕ້ອງການໃຫ້ມີຊີດກໍລົບອອກ. ແກ້ໄຂຂໍ້ມູນຂ້າງໃນກໍດັບເບິນຄລິກເຂົ້າໄປ ມັນກໍຈະແລ່ນເຂົ້າມາໃນ PowerPoint ໃຫ້ເລີຍແບບນີ້. ຢາກປ່ຽນຟອນຕື່ມບໍ? ຢາກແປງໜັງສືອີກກໍແປງໄດ້ເນາະ. ກໍລະນີເຮົາປິດ PowerPoint ໄວ້ແບບນີ້ ເຮົາຄລິກເຂົ້າໄປ ມັນຈະແລ່ນເຂົ້າໄປຫາ PowerPoint ໃຫ້ບໍ່? ກໍດັບເບິນຄລິກເບິ່ງເນາະ. ມັນກໍຈະເປີດ PowerPoint ທີ່ເຮົາໃສ່ລິງໄວ້ເລີຍ ແບບນີ້ເນາະ. ເຮົາສາມາດແກ້ໄຂໄດ້ຂໍ້ມູນຂອງເຮົາ. ດຽວນີ້ກັບໄປເບິ່ງ Word ນີ້ເນາະ. ເຮົາສາມາດຂຽນໜັງສືປະກອບເຂົ້າທາງລຸ່ມນີ້ໄດ້. ຢາກຂຽນຫຍັງຕື່ມໃສ່ກໍຂຽນໄດ້ເນາະ. ສຳລັບວິທີນີ້ ເອກະສານຂອງເຮົາກໍຈະມາຄົບເນາະ ທັງຕາຕະລາງ ທັງຮູບ ແຕ່ວ່າມັນຈະເປັນລັກສະນະຄືກັບກັອບເອົາຊີດຂອງ PowerPoint ມາວາງໄວ້ໃນ Word ແບບນັ້ນ. ຖ້າໃຜໃຊ້ວິທີການ Copy ມາເປັນ Word ໂດຍສະເພາະນີ້ ຂໍ້ມູນມາຄົບກໍຈະດີກວ່າເນາະ. ມາຮອດນີ້ ສຳລັບການຄັດລອກເອກະສານຈາກ PowerPoint ມາເປັນ Word ກໍສິ້ນສຸດລົງພຽງເທົ່ານີ້ເນາະ. ກໍໄປລອງເຮັດລອງເບິ່ງເທົ່ານີ້ເນາະ. ຂໍຂອບໃຈ.